ບາຍດີທ່ານຜູ້ປົກຄອງ ແລະ ນ້ອງນັກຮຽນຊັ້ນຫໍ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູໄລເຊັ່ນເຄີຍເນາະ. ສາວຄູຈະນຳພາພວກຫຼານມາຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າຊົ່ວໂມງແລ້ວນີ້ ພວກຫຼານຮຽນວິຊາພາສາລາວນັ້ນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 3. ໃນຊົ່ວໂມງນີ້ ສາວຄູຈະນຳພາພວກຫຼານມາຮຽນຕໍ່ບົດທີ 4 ຫົວບົດ ການສຶກສາຮອບດ້ານ. ຄຳວ່າການສຶກສາຮອບດ້ານ ແມ່ນໝາຍເຖິງນັກຮຽນຜູ້ໃດຜູ້ໜຶ່ງທີ່ມີຄວາມຮູ້ຮອບດ້ານ ເຊັ່ນວ່າ ມີຄວາມຮູ້ທາງດ້ານມາລະຍາດ ຫຼືວ່າດ້ານຄຸນສົມບັດ ຫຼືວ່າດ້ານພາລະສຶກສາ ແລະ ດ້ານສິລະປະດົນຕີຕ່າງໆ ແມ່ນບໍ່? ແລະ ຈະມີຄວາມກ້າຫານ, ກ້າສະແດງອອກ, ກ້າເຮັດ, ກ້າທຳ, ກ້າຫານແນວໃດ? ກ້າຫານທີ່ຈະຕອບ ຫຼືວ່າກ້າຫານທີ່ຈະຖາມ ເວລາບໍ່ເຂົ້າໃຈບົດຮຽນອັນໃດອັນໜຶ່ງ. ມາລະຍາດ, ຄຳວ່າມາລະຍາດ ແມ່ນມີມາລະຍາດກັບໝູ່ເພື່ອນຢູ່ໃນຫ້ອງຮຽນ ແລະ ຄູອາຈານ. ອັນນີ້ແມ່ນການສຶກສາຮອບດ້ານທີ່ສາວຄູໄດ້ເວົ້າໂດຍຫຍໍ້ໃຫ້ພວກຫຼານຟັງ. ຕໍ່ໄປສາວຄູຈະນຳພາພວກຫຼານໄປອ່ານເບິ່ງເນື້ອໃນບົດຮຽນວ່າເນື້ອໃນບົດຮຽນເຮົາຊິເປັນຈັ່ງໃດເນາະ. ໃຫ້ພວກຫຼານໄປຕິດຕາມເບິ່ງເນື້ອໃນບົດຮຽນກັນເລີຍ. ໃຫ້ພວກຫຼານຕັ້ງໃຈຟັງ ແລະ ຟັງຄູເດີ. ສາວຄູຊິອ່ານເນື້ອໃນບົດຮຽນໃຫ້ພວກຫຼານຟັງເນາະ. ສຶກສາ 1 ເວົ້າແຈ້ງ ໃນສ່ວນຄຸນສົມບັດ, ພັດທະນາວິໄສທັດ ໃຫ້ຜ່ອງໃສເລິງເລື້ອຍ, ໃຫ້ເປັນຄົນໃຈກວ້າງ, ສາມັກຄີກັບໝູ່ເພື່ອນ, ປະພຶດດີມີວິໄນພຽບພ້ອມ, ຈຶ່ງເຕັມແຕ້ມວ່ານັກຮຽນ. ໄປໜ້າຕໍ່ໄປເລີຍເດີ. ສຶກສາຂໍ້ 2 ນັ້ນ ໃຫ້ຄິດຮ່ຳຮຽນຄັກ, ຮຽນໃຫ້ມີປັນຍາຫຼັກ, ສ່ອງແສງໄກໃກ້, ນຳເອົາມາຊົມໃຊ້, ຕາມຄອງຖືກປ່ອງ, ຕອບສະໜອງເມື່ອໃຊ້, ໃຫ້ເຫັນແຈ້ງຊົ່ວດີ. ສຶກສາຂໍ້ 3 ນີ້ ແມ່ນຝຶກແອບກາຍາ, ພາໃຫ້ແຂນຂາແຂງ, ເຫື່ອແຮງຂຶງກ້າວ, ອອກແຮງງານຫັນຫ້າວ, ສາມັກຄີຮ່ວມໝູ່, ຮ່າງກາຍຈຶ່ງສູ້ໄດ້ ແນວເຊື້ອໂລກໄພ. ສຶກສາຂໍ້ 4 ນັ້ນ ແມ່ນແວວວາດທາງສິນ, ແຕ້ມຮູບເຮືອນຫໍໂຮງ, ດອກດ້ວງແຊມຊ້ອນ, ພ້ອມທັງຮຽນການຟ້ອນ, ຕີກ້ອງລະນາດແຊ່ງ, ເປົ່າແຄນລຳລອງເຕີຍ, ໃຫ້ຮຽນຮູ້ຄູ່ສູ່ອັນ. ສຶກສາຂໍ້ທີ 5 ໃຫ້ກ້າກັ່ນຂັນແຂງ, ໃຫ້ຮ່ວມແຮງຍໍຍົກ, ໜັກເບົາບໍ່ກົວຢ້ານ, ຂານອາສາພາສ້າງ, ເມືອງລາວໃຫ້ເຮືອງຮຸ່ງ. ສົມກັບຝູງພີ່ນ້ອງ, ຍ້ອງຍໍວ່າໜຸ່ມລາວ. ສຶກສາຫ້າຢ່າງນັ້ນ ມີປະໂຫຍດເຫຼືອຫຼາຍ, ບໍ່ໃຫ້ພາກັນກາຍ, ຄ່ອຍພຽນຮຽນພ້ອມ, ຈົ່ງໄດ້ເອົາໃຈຕ້ອມ, ປ ປະນອມນຳໝົດທຸກຢ່າງ ເປັນຊ່ອງທາງບອກຊີ້ ໃຫ້ເຮົາໄດ້ໃຫຍ່ຈະເລີນແທ້ແລ້ວ. ສຳລັບເນື້ອໃນຂອງເຮົາກໍເບິດພຽງເທົ່ານີ້ເນາະ, ແມ່ນໃຫ້ພວກຫຼານໄປອ່ານເບິ່ງເນື້ອໃນບົດຮຽນຄືນເດີ ຕາມທີ່ຄູພາອ່ານ, ອ່ານປະມານສອງຫາສາມເທື່ອເດີ. ຖ້າໃຜຍັງອ່ານບໍ່ໄດ້ ໃຫ້ພວກຫຼານເປີດຄລິບຄືນເບິ່ງຈັກສອງສາມເທື່ອ ຫຼືວ່າສີ່ເທື່ອ, ເປີດເລື້ອຍໆຈົນກວ່າຈະໄດ້ເນາະ. ບັດນີ້ເຮົາມາຕໍ່ອະທິບາຍສັບກັນເລີຍ. ອະທິບາຍສັບ ວິໄສທັດ. ວິໄສທັດນີ້ໝາຍເຖິງ ການເບິ່ງບັນຫາຢ່າງມີຂອບເຂດ. ແວວວາດ ທ່າທາງ ຫຼືວ່າວາດຊົງ. ຕໍ່ເລີຍເນາະ, ແຊມຊ້ອນ ຕື່ມໃສ່. ສິນ ໝາຍເຖິງ ສິລະປະ ຄວາມງາມ. ດອກດວງ ດອກດວງນີ້ໝາຍເຖິງ ດອກໄມ້. ລຳລອງ ຫຼືວ່າ ລຳຍາວ ລຳເຍີ້ນ. ລຳເຕີຍ ໝາຍເຖິງ ລຳກ່ຽວກັນລະຫວ່າງຍິງຊາຍ. ຂານອາສາ ຮັບດ້ວຍຄວາມສະໝັກໃຈ. ຕ້ອມ ໂຮມເຂົ້າ ເຮັດໃຫ້ແຄບເຂົ້າ. ປະນອມ ຫຼືເວົ້າອີກຢ່າງໜຶ່ງວ່າ ປະນິປະນອມເນາະ ໝາຍເຖິງ ເຮັດໃຫ້ປອງດອງກັນ ຫຼືວ່າຖືກກັນ. ສຳລັບອະທິບາຍສັບກໍແມ່ນເບິດພຽງເທົ່ານີ້ເນາະ, ແມ່ນໃຫ້ພວກຫຼານໄປອ່ານຄືນເດີ. ຕໍ່ໄປເຮົາມາຕໍ່ຄຳຖາມທ້າຍບົດກັນເລີຍເນາະ. ຄຳຖາມທ້າຍບົດຂໍ້ທີ 1 ການສຶກສາຢ່າງ ຕາມທີ່ສາວຄູໄດ້ພາພວກຫຼານອ່ານເບິ່ງ ການສຶກສານີ້ມີຈັກຢ່າງ? ແມ່ນໃຫ້ພວກຫຼານຕອບມາວ່າມີຈັກຢ່າງ? ແຕ່ລະຢ່າງເວົ້າເຖິງຫຍັງ? ແມ່ນໃຫ້ພວກຫຼານໄປອ່ານເນື້ອໃນເດີ. ຂໍ້ທີ 2 ຖ້າເຮົາປະຕິບັດໄດ້ຕາມເນື້ອໃນທີ່ເພິ່ນກ່າວໄວ້ຈະເປັນແນວໃດ? ສຳລັບຄຳຖາມສອງຂໍ້ນີ້ ສາວຄູຊິຝາກໃຫ້ພວກຫຼານເປັນວຽກບ້ານເດີ, ໃຫ້ພວກຫຼານໄປອ່ານເບິ່ງເນື້ອໃນບົດຮຽນ ແລ້ວກະເອົາມາຕອບສາວຄູເດີ. ສຳລັບຄລິບນີ້ກໍເບິດພຽງເທົ່ານີ້. ສຸດທ້າຍນີ້ ສາວຄູຂໍຝາກໃຫ້ພວກຫຼານ ຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆ, ຢ່າເຈັບຢ່າເປັນເດີ. ແລະອີກຢ່າງໜຶ່ງ, ເວລາຢູ່ເຮືອນ ຢ່າລືມພາກັນຊ່ວຍວຽກພໍ່ແມ່, ແລ້ວກໍຢ່າລືມເຮັດວຽກບ້ານທີ່ສາວຄູມອບໝາຍໃຫ້ເດີ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຂໍຂອບໃຈ.